ກໍບໍ່ຮູ້ເນາະ. ນີ້ພໍ່ມັນຮູ້ ຈະຖາມພໍ່ຮູ້ລະ. ເຮົາກໍບໍ່ຮູ້ເລີຍ. ມີເທົ່າໃດພໍ່? ເງິນຫຼາຍກໍບໍ່ຮູ້. 20 ປາຍລ້ານແລ້ວ. ໂອ້ ສະແດງວ່າໄມ້ນີ້ເກືອບພໍເນາະ ພີ່ນ້ອງເອີຍ. ໄມ້ຄົບເບິດແລ້ວເນາະ ຍັງເຫຼືອແຕ່ງົບຄ່າສ້າງເນາະ ຄ່າສ້າງ ແລ້ວກໍຖອດເກີບຍ່າງເຂົ້າໄປເລີຍບໍ່ນີ້? ໂດຍ. ຕ້ອງຊື້ເກີບບູດມາໃສ່ເດ້ເນາະ. ມີແລ້ວ. ມີແລ້ວບໍ່? ໂດຍ. ໃສ່ເກີບນັ້ນແຫຼະເຂົ້າໄປເນາະ. ໂດຍ. ມັນເປື້ອນເດ້ພີ່ນ້ອງເອີຍ. ແມ່ນງົວເຈົ້າເບິດແຕ່ບັດນີ້? ບໍ່ແມ່ນເລີຍ. ງົວເຈົ້າຈັກໂຕ? ສອງ. ໃຊ່ງົວເຈົ້າ? ເພິ່ນນອນສອງຄົນ. ໂຕໄອ້ຢືນຢູ່ໂຕ ກິນໝີ່. ຮະ? ກິນໝີ່. ກິນໝີ່. ໂດຍ. ມັກກິນແຕ່ໝີ່ເນາະເຈົ້າເນາະ. ໂດຍ. ອັນນີ້ບໍ່ ອັນນີ້ບໍ່ ຊິເອົາໄວ້ຝາກອາຈານລາວນະ? ໂດຍ. ໂອ້ ເນາະ ໂອ້ ມີແຕ່ຍອດງາມໆນີ້ເນາະ. ຫິ້ວຫຍັງໄປຂາຍນະຕູ້? ລຳໄຍບໍ່? ຖົງເທົ່າໃດນະ? ຖົງ 10 ພັນ. ເອົາມາ ເອົາມາໃຫ້ເຮົາສອງຖົງເດີ. ໂດຍ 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 ນັ້ນໆ ລູກເຮົານັ້ນ. ເອົາເນາະ ພີ່ນ້ອງເອີຍ ເອົາ ທັກທາຍກັບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າ ພີ່ນ້ອງເອີຍ. ເອົາ ມື້ນີ້ກໍມາແວະຫາທາງນ້ອງລັງເພິ່ນເນາະ ພີ່ນ້ອງເອີຍ. ເອົາ ສະບາຍດີເດີ. ມາແຕ່ຫາໜໍ່ໄມ້ບໍ່? ຫາໜໍ່ໄມ້ ຂ້ອຍມີແຕ່ສອງຖົງ. ໜໍ່ໄມ້ເຈົ້າສອງຖົງ. ຂາຍຖົງເທົ່າໃດນັ້ນນະ? ບໍ່ໄດ້ຂາຍ. ມາຂາຍບໍ່? ມາພີ້. ຖົງເທົ່າໃດ? ຖົງເທົ່າໃດ? ຖົງ 10 ພັນ. ຖົງ 10 ພັນ. ຖົງ 10 ພັນເນາະ. ເຈົ້າມີກິນຢູ່ບໍ່ນີ້ ລຳໄຍນີ້? ບໍ່ມີບໍ່? ກິນຢູ່ບໍ່? ກິນຢູ່ ກິນຢູ່. ອ່ະ ອີກໄມ້ໃຫ້ລາວານີ້ ລາວາເອົາສອງຖົງເດີ ຊ່ອຍສອງຖົງເດີ. ອ່ະ 20 ພັນ ໂດຍ. ໄປກິນນຳພວກ ຈະເອົາລຸງ ອ່ະ ລຸງຖົງໜຶ່ງ ເອົາ ອັນນີ້ຂອງນ້ອງລັງຖົງໜຶ່ງ. ໃຈເດີ. ໂດຍ. ກິນໄດ້ເດ້. ກິນແລ້ວແຫຼະ. ບໍ່ໄດ້ໄປລ້ຽງງົວບໍ່ມື້ນີ້? ບໍ່ ພັກ. ບໍ່ໄດ້ໄປເນາະ. ມາມື້ວານນີ້ບໍ່ພໍ້ ໄປຊ່ອນບໍ່? ໄດ້ຫຼາຍບໍ່ໄປຊ່ອນ? ພໍກິນຢູ່. ພໍກິນຢູ່. ບໍ່ໄດ້ໄປບໍ່ມື້ນີ້? ໄປຊ່ອນບໍ່? ແມ່ນ. ບໍ່ແລ້ວ ມື້ນີ້ບໍ່ໄດ້ໄປແລ້ວ. ບໍ່ໄດ້ໄປເນາະ ພັກຜ່ອນເນາະ. ໃຜຊິໄປຫາຕົວນີ້ນະ ໜໍ່ໄມ້ຕົວນີ້ນະ? ບໍ່ ນີ້ແມ່ແລ້ວໄປຫາ. ແມ່ຂອງເຈົ້ານະ ໜໍ່ໄມ້ໄດພຸ້ນ. ແມ່ນ. ນີ້ກໍຊິປອກຂາຍບໍ່? ແມ່ນ ປອກຂາຍ. ຂາຍເປັນໂລ. ໄປຫາໄກບໍ່ ໄປຫານີ້? ໄກນະ ໄກຢູ່. ໄປແຕ່ຈັກໂມງ? ໄປແຕ່ປະມານ 6 ໂມງ. 6 ໂມງ. ໂອ້ ຄືບໍ່ຫາຊື້ມີດໂຕນ້ອຍໆ? ໄດ້ຊື້ມີດນ້ອຍ ມີແຕ່ມີດຜ່າ. ຜູ້ນີ້ບໍ່ແມ່ເຈົ້ານະ? ແມ່ນ. ອ້າວ ສະບາຍດີເດີ. ສະບາຍດີ. ມາຊິຊ່ອຍຫຼັງໆ ປອກໜໍ່ໄມ້. ຊ່ອຍ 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 ຈ ຈັກໜ້ອຍຊິບໍ່ທັນຂາຍ. ເຂົາໄປເອົາ 3 ໂມງ ທັນຢູ່. ໄປແຕ່ຈັກໂມງໄປຫານະ? ໄປຕອນ 6 ໂມງ. 6 ໂມງ. ໝົດ ເຂົາເອົາກາງຄືນນີ້. ເຂົາເອົາຍາມມື້ຄືນ. ວ້າ ໜໍ່ໄມ້ກໍໄປຫາຍາມມື້ຄືນ. ເຂົາຢູ່ບ້ານນີ້ໄປຫາກາງຄືນນີ້ ເຫັນຜູ້ຊາຍນະ. ຜູ້ຊາຍ. ໂດຍ. ໝົດເຂົາເອົາແລ້ວ ໄດ້ຊ່ຳນີ້ລະ. ປະມານນີ້ໄດ້ຈັກພັນຊ່ຳນີ້ນະ? ຈັກລະ ບໍ່ຮອດກິໂລ. ວ້າ ບໍ່ຮອດ ກວ່າແລ້ວໂລ. ກວ່າແລ້ວ ກວ່າແລ້ວໂລ. ໂລ 5000. ໂລ 5000. ໂດຍ. ວ່າດອກ ບັກຫຼາຍ. ເຂົາເອົາແລ້ວໜໍ່ໄມ້ນີ້. ນີ້ກໍຊິໄດ້ຢູ່ປະມານ ເອົາ ຕີໄປຈັກ 2 ໂລຊະ ເພື່ອປອກເບິດນີ້ ເອົາ ໄດ້ 10 ພັນເນາະ. ໂດຍ. ວ້າ ກິໂລ 5000 ໜຶ່ງບໍ່? ກິໂລ 5000. ຄົນຫວຽດບໍ່ມາຊື້? ຄົນລາວ. ຄົນລາວ. ປ້ານ້ອງໄຊແຫຼະຊື່. ປ້ານ້ອງໄຊ. ໂດຍ. ໄປຂາຍຢູ່ຫວຽດເພິ່ນ. ລາວເອົາໄປຂາຍຢູ່ຫວຽດ. ໂດຍ. ອໍ ຈັ່ງວ່າເຮັດແບບຄ້າຍໆແມ່ນ້ອງນ້ຳເພິ່ນເຮັດນັ້ນ ຈັກເອົາມາຕົ້ມແລ້ວກໍໃສ່ຖົງໄປຂາຍແມ່ນບໍ່? ໂດຍ. ເພິ່ນເອົາເມືອແລ້ວເພິ່ນກໍສ້ອມຄັກໄດ໋ ເຫັນເພິ່ນເຮັດ. ໜໍ່ໄມ້ກໍຈົນໄປກ້ານເອົາຍາມມື້ຄືນເນາະ. ໂດຍ. ໃຫ້ກູກົບກູຂຽດບາດນີ້ພີ່ນ້ອງເອີຍ. ກາແລ້ວໂຈະກິນຢາມ້າ ມັນປາແລ້ວ. ໂອ້ ຄົນທີ່ເພິ່ນກິນຢາມ້າຫັ້ນບໍ່? ໂດຍ. ກິນຈະມາຫາກາງຄືນລະ. ຄັນວ່າບໍ່ກິນນີ້ໄປບໍ່ໄດ້ເນາະ. ໄປບໍ່ໄດ້ໂອ້ຍ. ຢາກນອນເນາະ. ຢາກນອນເລີຍ. ລົດເຂົາເອົາແລ້ວ. ນຳຫ້ວຍ ຕັ້ງພູຕັ້ງຜາໝົດ. ລາວມັນໄດ້ນອນ ມັນໄດ້ຢູ່ເລີຍ. ເພື່ອຊິໄດ້ເງິນເນາະ. ເພິ່ນມາຊື້ຮອດພີ້ບໍ່ ຫຼືເຮົາເອົາໄປສົ່ງເພິ່ນ? ຊື້ຮອດບ້ານ. ໜໍ່ໄມ້ໄດ້ນະ ບໍ່ໄດ້ປອກຂາຍໃນນີ້ບໍ່ຊະ? ກໍຖ້າວ່າ ຖ້າບ່າວລາວຢາກພາອັນບ່າວລາວເມືອມື້ນີ້. ໂອ້ ເອົາໄວ້ໃຫ້ບ່າວລາວ. ໂດຍ. ເອົາໄວ້ໃຫ້ທາງອາຈານລາວ ອາຈານລາວເພິ່ນຊິເມືອພີ່ນ້ອງເອີຍ. ອາຈານລາວກັບບ່າວຈັນ ໄດ້ກັບ ມື້ນີ້ວັນເສົາ. ບ່າວລາວເມືອແລ້ວ ບ່າວລາວ. ໂດຍ. ຖ້າອັນນັ້ນມັນ ໂດຍ ຕອນ ຮ້ອນບໍ່? ມັນປອກແຂ່ງແດດເນາະ ຮົ່ມມີບໍ່ປອກ. ໃຫ້ດອກ ລາວອັນນັ້ນທົນຢູ່ດອກ. ແດດກໍແດດນະ ຫາຍັງໜ້ອຍດຽວ. ແລ້ວ ທາງຫຼັງກໍໄປກ້ານເອົາ ຍາມມື້ຄືນມັນຈັ່ງທັນເພິ່ນ. ອີຫຍັງ ອາບຣາ ອາບຣາ. ແລ້ວຂາຍຫຍັງຫັ້ນນະ? ຂາຍນ້ຳຫວານ. ຂາຍນ້ຳຫວານ. ຂາຍຂະໜົມ ຂາຍປີ້ງໄກ່. ຈັກແນວຂາຍ. ແນວໃດເລື່ອງເຮືອນເລື່ອງຊານນ້ອງລັງ ຄືຈັ່ງວ່າເຫັນທາງບ່າວຈັນເພິ່ນມາແຈ້ງຂ່າວດີບໍ່? ມີຄົບເບິດແລ້ວບໍ່? ຈັກ. ຮະ? ບໍ່ຮູ້ຄືກັນ. ເອົາ ເພິ່ນແຈ້ງມີງົບມາຈັກລ້ານແລ້ວຊະ? ບໍ່ຮູ້. ບໍ່ຮູ້ເລີຍ. ບໍ່ຮູ້ເງິນນະ. ບໍ່ຮູ້ເງິນ. ໂອ້ ເນາະ. ລາວກໍບໍ່ຮູ້ເງິນນະ ຫຼັງໆ. ແລ້ວຊິຕັ້ງຢູ່ໝ່ອງໃດເຮືອນ? ຕັ້ງມັນເຮືອນເກົ່ານີ້. ຕັ້ງໝ່ອງເຮືອນເກົ່າເລີຍ. ໂດຍ. ບໍ່ມີມັນຕັ້ງ. ບໍ່ມີດິນນັ້ນ. ເນຍ ດິນເນຍ ດິນນີ້ເປັນດິນເຈົ້າເອງບໍ່ ຕົວນີ້ນະ? ໂດຍ. ດີແລ້ວຊະເນາະ. ແລ້ວມີແຕ່ຄັນມີງົບອີ່ຫຍັງມາພຽງພໍກະມ້າງເຮືອນຫຼັງນີ້ເນາະ. ໂດຍ. ປຸກກະຕຸບ ປຸກກະຕູບຢູ່ກ່ອນ. ປຸກຕູບຢູ່. ປຸກຕູບຢູ່ກ່ອນ ກະຕ໊ອບຢູ່ກ່ອນ ພີ່ນ້ອງເອີຍ. ຄືວ່າເຫັນທາງບ່າວຈັນເພິ່ນມາແຈ້ງຂ່າວດີວ່າຊິເຮັດເຮືອນໃຫ້ບໍ່? ບໍ່ຮູ້ຫຍັງບໍ່ນີ້? ບໍ່ຮູ້ຫຍັງເລີຍ. ບໍ່ຮູ້ຫຍັງເລີຍ. ໂດຍ. ເຈົ້າຮູ້ຢູ່ບໍ່ເຈົ້າ? ບ່າວຈັນມາແຈ້ງມີເທົ່າໃດແລ້ວ? ເຮົາບໍ່ຮູ້ຄືກັນແຫຼະ ບໍ່ຮູ້ຄືກັນ. ໂອ້ຍເນາະ ແຈ້ງກໍແຈ້ງແລ້ວ ມັນບໍ່ຮູ້. ແຈ້ງກໍບໍ່ຮູ້ເນາະ ນີ້ພໍ່ມັນບໍ່ຮູ້. ຈະຖາມພໍ່ຮູ້ລະ. ເຮົາກໍບໍ່ຮູ້ເດ້. ມີເທົ່າໃດພໍ່? ເງິນຫຼາຍກໍບໍ່ຮູ້. 20 ປາຍລ້ານແລ້ວ. ໂອ້ ສະແດງວ່າໄມ້ນີ້ເກືອບພໍເນາະ ພີ່ນ້ອງເອີຍ. ໄມ້ຄົບເບິດແລ້ວເນາະ ຍັງເຫຼືອແຕ່ງົບຄ່າສ້າງເນາະ ຄ່າສ້າງ ແລ້ວກໍ ແລະ ພວກໄມ້ໂຊລາ ຫຼັງຄາອີ່ຫຍັງຫັ້ນແຫຼະ ພີ່ນ້ອງເອີຍ. ຍັງຫຼາຍຢ່າງຢູ່ເນາະ. ຄືໜໍ່ໄມ້ຕົວນີ້ນະ ເພິ່ນເອົາເບິດທຸກຢ່າງເລີຍບໍ່? ໜໍ່ໄມ້ຫຍັງເພິ່ນກໍເອົາເບິດບໍ່ອັນນີ້ນະ? ເອົາເບິດ ເອົາເບິດທຸກຢ່າງເລີຍເນາະ. ເອົາເບິດ. ຄັນໃຫຍ່ໆ ແນວນີ້ເຮົາຜ່າບໍ່ ຫຼືວ່າແນວໃດ? ບໍ່ໄດ້ຜ່າ ເອົາແບບນີ້ເລີຍ ປອກເອົາແນວນີ້ເລີຍ. ໂດຍ. ເງິນຫຼາຍກໍບໍ່ຮູ້ແມ່ ເງິນຫຼາຍກໍບໍ່ຮູ້ ບໍ່ຮູ້ຊ້ຳ. ເງິນຊ່ຳແສນໜຶ່ງກໍເຮົາຮູ້ ລ້ານໜຶ່ງກໍເຮົາຮູ້. ຄັນລ້ານໜຶ່ງນະຮູ້. ຫຼາຍກວ່າມັນລະບໍ່ຮູ້ ຫຼາຍກວ່ານີ້ບໍ່ຮູ້ເລີຍ ບໍ່ຮູ້. ຈັກຫຼາຍຫຼາຍ ເຮົາບໍ່ເຄີຍ ເນາະ ບໍ່ເຄີຍເຫັນເງິນຫຼາຍແລ້ວເນາະ ລູກເຕົ້າເອີຍ. ເຄີຍໄດ້ຈັບເງິນຫຼາຍທີ່ສຸດຈັກລ້ານໃນຊີວິດ? ລ້ານໜຶ່ງ ລ້ານໜຶ່ງ 600,000 600,000 ເຮົາຮູ້ແບບນີ້ແຫຼະ. ຄຳວ່າ 10 20 ລ້ານນີ້ບໍ່ຮູ້ເນາະ ບໍ່ຮູ້. ລູກເຮົາລະຄືກັນກັບເຮົານະ ໂດຍ ເພິ່ນຄືບໍ່ສົ່ງເພິ່ນຮຽນຊະ ເພິ່ນຊິໄດ້ຮູ້. ຮຽນແລ້ວ ແຕ່ກີ້ມັນບໍ່ມີລົດລະ ບໍ່ມີລົດ. ເອົາ ບັດນີ້ມີແລ້ວບໍ່ບັດນີ້? ນີ້ກໍມີລົດອີຫ້າງນີ້. ໂອ້ ລົດອີຫ້າງນີ້ບໍ່ ນີ້ບໍ່? ໂດຍ. ແຕ່ກີ້ບໍ່ມີ ລົດຖີບກໍຍັງບໍ່ມີ. ລາວຍ່າງກໍລາວຢ້ານ ເຮົາໄປສົ່ງກໍຖ້າວຽກກ່ອນ ຍ່າງກັບໝູ່ນີ້ແຫຼະ. ຍ່າງກັບໝູ່ລະ ໝູ່ຢ້ານໝູ່ນ້ອຍໆລະ. ເອົາໄປ ເອົາໄປຖິ້ມໄວ້ໃຫ້ງົວກິນບໍ່ບັດນີ້? ງົວບໍ່ຢາກກິນ ງົວບໍ່ກິນບໍ່ນີ້ນະ? ໂອ້ ຢູ່ພຸ້ນກິນໄດ໋ງົວເຮົາ ນີ້ບໍ່ຢາກ ມັນແກ່ ມັນແກ່ ມັນບໍ່ກິນບໍ່? ບໍ່ກິນ. ໄວ້ໃຫ້ງົວ ເຮົາປະແລ້ວໄວ້ງົວ ມັນບໍ່ກິນ ມັນບໍ່ກິນ. ເຮົາຖິ້ມອີກ. ອໍ ງົວທັນໄດ້ອອກຈາກຄອກບໍ່? ຮະ ໃຜຊິໄປລ້ຽງນີ້ບັດນີ້? ແມ່ແຫຼະ. ແມ່ເຮົານີ້ ໃຊ່ປະ ຍ່າງເບິ່ງດູ ໄປເບິ່ງດູຫາ ປ້າ ຈັກໂມງເລີຍ ງົວຍັງບໍ່ອອກຈາກຄອກຢູ່. ບໍ່ຮູ້ 11 ໂມງແລ້ວ. ອໍ 12 ໂມງບໍ່ປ່ອຍນະ? ປົກກະຕິນີ້ເຈົ້າໄປຄູ່ມື້ເນາະ? ໂດຍ. ອໍ ມັນຊິນອນຢູ່ໝ່ອງໃດນີ້ເນາະ? ມັນມີໝ່ອງນອນຢູ່ບໍ່ນີ້ນະ? ບໍ່ຮູ້ຈັກ. ຫຶ? ນອນຢູ່ແຖວນີ້ແຫຼະ ບໍ່ມີໝ່ອງນອນ. ໂອ້ ເນາະ ມັນຊິຢືນເບິດຄືນເດ້ນີ້ເນາະ. ອໍ ນອນໃນຂີ້ຕົມເລີຍ. ຄືວ່າມັນຢູ່ໂນນຢູ່ ມັນຄືຂັງແນວນີ້ເນາະ. ຕາດີໂຕນນັ້ນ ນອນໄມ້ຂີ້ຕົມຢູ່ ຄືບໍ່ຍ້າຍໝ່ອງໃຫ້ມັນຊະ? ບໍ່ມີບ່ອນຍ້າຍ. ຮະ? ບໍ່ມີບ່ອນຍ້າຍ. ແລ້ວຜູກໄປຕາມນີ້ ຍ້າຍໄປເລື້ອຍໆໂລດ ເພາະວ່າເຮົາຜູກຢູ່ນີ້ ມັນກະຊົນຮົ່ມບໍ່ໄດ້ຄືເກົ່າ ຝົນຕົກກະ. ດິນເຂົາ ອີຫຍັງຕິດໃນຄໍມັນນະ ເຊືອກບໍ່? ໂດຍ. ຮະ? ເຊືອກ. ກະດຽວຄືເຊັ່ນ ຄືອຽນ ຄືຫຍັງ. ເນາະ ໂຕນແລ້ວມັນນອນຢູ່ໃນນີ້ເລີຍເນາະ. ແຕ່ວ່າງົວກໍມີແຕ່ໂຕອ້ວນໆຢູ່ເນາະ ມັນຫາກມັນເສຍ ແຕ່ມັນນອນຢູ່ໃນນີ້ພີ່ນ້ອງ. ມັນບໍ່ມີໝ່ອງນອນເນາະ. ມັນເປື້ອນແຮງອີ່ຫຼີ. ຍ້າຍມາຢູ່ທາງພີ້ບັດນີ້ ຍ້າຍບ່ອນຜູກໄປເລື້ອຍໆ ງົວມັນຈັ່ງບໍ່ເປື້ອນ. ຍ້າຍໄປໄດ້ແຫຼະ ດິນເຂົາ. ອັນນີ້ດິນເຈົ້າເອງບໍ່ໂຕນີ້? ນີ້ດິນເຮົາເອງ. ໝ່ອງນີ້ກໍແມ່ນບໍ່? ແມ່ນ. ບໍ່ໄດ້ໄປມື້ນີ້ເນາະ? ໂດຍ. ເວລາຊິເຂົ້າໄປອັນແກ້ງົວແກ້ຫຍັງກໍຖອດເກີບຍ່າງເຂົ້າໄປເລີຍບໍ່ນີ້? ໂດຍ. ຕ້ອງຊື້ເກີບບູດມາໃສ່ແລ້ວເນາະ? ມີແລ້ວ. ມີແລ້ວບໍ່? ໂດຍ. ໃສ່ເກີບນັ້ນແຫຼະເຂົ້າໄປເນາະ? ໂດຍ. ມັນເປື້ອນໄດ໋ພີ່ນ້ອງເອີຍ. ແມ່ນງົວເຈົ້າເບິດແຕ່ບັດນີ້? ບໍ່ແມ່ນເລີຍ. ງົວເຈົ້າຈັກໂຕ? ສອງ. ໃຊ່ງົວເຈົ້າ? ເພິ່ນນອນສອງຄົນ. ໂຕໄອ້ຢືນຢູ່ ໂຕໄອ້ແຂນໝາກກະດົງຫັ້ນບໍ່? ບໍ່ ນອນໝົດ. ໂຕນອນຫັ້ນບໍ່? ໂດຍ. ໂຕນອນໄອ້ໂຕເງີຍຄໍຂຶ້ນຫັ້ນບໍ່? ໂດຍ. ແລ້ວກໍກັບໂຕໃດ? ໂຕນ້ອຍໆພຸ້ນ. ໂຕນ້ອຍໆຝັ່ງນັ້ນບໍ່? ໂດຍ. ອີກສີ່ໂຕນີ້ຂອງເພິ່ນ? ໂດຍ. ເຈົ້າລ້ຽງຈ້າງເພິ່ນ? ໂດຍ. ໂອ້ ເນາະ ແຕ່ວ່າມັນນີ້ແດ່ນີ້ ຫາໝ່ອງຢູ່ໃຫ້ມັນໃໝ່ຄືຊິດີພີ່ນ້ອງ. ຄັນວ່າຄວາຍນະຖືກ ຄັນເປັນຄວາຍນະ ເພາະວ່າຄວາຍມັນຢູ່ໃນນ້ຳເດ້ ມັນແມບຕົມແມບຫຍັງ. ງົວບັດມັນໜາວເດ້ ງົວມັນນອນກໍບໍ່ເປັນຫຼັບເປັນຕື່ນເດ້ ງົວນີ້ນະ. ເຫັນບໍ່ ມັນເມື່ອຍແຮງນະ ມັນນອນ. ນ້ຳມັນຄືຂັງໃນນີ້ເນາະ. ໂອ້ ຜູກຈັກໂຕນີ້? ຜູກແຕ່ໂຕດຽວນີ້ບໍ່? ສອງ. ສອງໂຕກັບໂຕໃຫຍ່ຫັ້ນບໍ່? ໂດຍ. ຍາມມື້ຄືນກໍຢືນຢູ່ໃນນີ້ເບິດຄືນເດ້ນີ້ເນາະ? ໂດຍ. ໂອ້ ບໍ່ໄດ້ຫຼັບບໍ່ໄດ້ນອນພີ່ນ້ອງເອີຍ. ຫາໝ່ອງໃຫ້ມັນນອນໃໝ່ເດີ. ອີ່ໂຕນມັນໄດ໋ນີ້ເນາະ. ພີ່ນ້ອງເອີຍ ງົວບໍ່ໄລ່ຍ້າຍໝ່ອງນອນໄດ້ເລີຍເດ້ ງົວບໍ່ໄລ່ພີ່ນ້ອງເອີຍ. ເອົາເຂົ້າຕາລ່າງຖຽງ ແລ້ວກະໄປຄອກເຟືອງ ໄປຫ້າງເຟືອງເນາະ. ຄັນມື້ໃດຝົນບໍ່ຕົກກໍຜູກໃນກາງເດີ່ນເລີຍ ຜູກໃຫ້ມັນນອນນະ ຈຸໄຟໃຫ້ມັນ ບໍ່ໃຫ້ຍຸງຂົບ. ງົວເຮົາຈຸໄຟແລ້ວກໍວິ່ງລະ. ຮະ? ງົວມັນວິ່ງເດ້ ເຮົາຈຸໄຟໃຫ້. ມັນແລ່ນບໍ່? ໂດຍ. ເອົ້າ ຄືວ່າແນວນັ້ນ ມັນຢ້ານບໍ່? ໂດຍ. ມັນຢ້ານໄຟ? ໂດຍ. ຢ້ານໄຟ ແລະ ຢ້ານຄົນນຳ. ຢ້ານໄຟ ຢ້ານຄົນ. ໂດຍ. ຄົນເຂົາບໍ່ເຈີແລ້ວ ຢູ່ໃກ້ໆ ເຂົາກໍຖີບເລີຍນະ. ງົວນະຖີບ? ໂດຍ. ມັນດີດເລີຍ? ໂດຍ. ແຕ່ແບບວ່າຄົນເຂົາບໍ່ເຈີນະ ແບບວ່າເຂົາກິນຢູ່ໃນປ່າ ແຕ່ບໍ່ເຫັນຄົນ ແຕ່ອອກປ່າແລ້ວເຫັນຄົນເລີຍ ເຂົາຕົກໃຈ. ແດ່ນີ້ ນອນອາບຍ່ຽວເຈົ້າຂອງ ອີ່ຫຍັງເຈົ້າຂອງນີ້ເນາະ. ໂອ້ຍ ພີ່ນ້ອງເອີຍ ງົວມັນຊິຈ່ອຍກໍຍ້ອນໂຕນີ້ແຫຼະ ມັນບໍ່ໄດ້ຫຼັບບໍ່ໄດ້ນອນ ກະບໍ່ໄດ້ແຕກຕ່າງກັບຄົນເຮົາເດ້. ຄັນບໍ່ໄດ້ນອນນີ້ ໂອ້ ຕາໂກນກຸກໂບກໂລດເດ້ນີ້. ເວລາເຮົາໄປລ້ຽງນີ້ ມັນກໍນອນບໍ່? ນອນ. ນະ ມັນເມື່ອຍເດ້ ມັນຢາກນອນ. ຢູ່ນີ້ມັນນອນບໍ່ໄດ້. ຄັນຄວາຍນີ້ມັນມັກ ຄວາຍນີ້ ມັນຢູ່ໃນຕົມ ມັນມັກແມບຕົມເດ້. ຄັນງົວນີ້ ໂອ້ຍເນາະ ບໍ່ ມັນຄ້ອຍໃນນີ້ ນ້ຳ ເວລານ້ຳມາ ມັນຊົງຊິໄຫຼລົງເລີຍ ແຕ່ມັນກໍບໍ່ໄຫຼເນາະ. ມັນຄືຂັງໃນນີ້. ຊ່າງເປັນ ປ່ອຍອອກທ່ຽງແລ້ວ ປະມານຈັກໂມງມາບັດນີ້? ປະມານ ມາແຕ່ປ່ານັ້ນບໍ່? ແມ່ນ. ປະມານ 4 ໂມງແລ້ວ. 4 ໂມງ. 5 ໂມງກໍໄດ້. ໃຫ້ມັນກິນປະມານ 3-4 ຊົ່ວໂມງເນາະ. ໂດຍ. ກິນໄວນະ ອີ່ມ ແຕ່ເຂົານອນນະ. ນອນຊື່ໆ. ມັນໄປແລ້ວມັນນອນ. ໂດຍ. ຫັ້ນເດ້ ມັນໄປແລ້ວມັນນອນ ພີ່ນ້ອງ ມັນເມື່ອຍເດ້. ໄປຊະໄປ. ຄືຄົນເຮົາຫັ້ນແຫຼະ ຄັນບໍ່ໄດ້ນອນນີ້ກໍໂຍ ແຈ້ງມານີ້ກໍຫາໝ່ອງນອນແລ້ວແຫຼະ ປວດຫົວປວດຫຍັງແລ້ວ. ກິນເຂົ້າກິນນ້ຳກໍບໍ່ແຊບພຸ້ນແຫຼະເນາະ. ໂອ້ ຍອດໝາກອຶໝາກບວບລາວນີ້ເນາະ. ໄດ້ອີ່ຫຍັງກິນທ່ຽງນີ້? ຮະ? ໄດ້ຫຍັງກິນທ່ຽງ? ກິນໝີ່. ຮະ? ກິນໝີ່. ກິນໝີ່. ໂດຍ. ມັກກິນແຕ່ໝີ່ເນາະເຈົ້າເນາະ. ໂດຍ. ອັນນີ້ບໍ່ ອັນນີ້ບໍ່ ຊິເອົາໄວ້ຝາກອາຈານລາວນະ? ໂດຍ. ໂອ້ ເນາະ ໂອ້ ມີແຕ່ຍອດງາມໆນີ້ເນາະ. ມີຍອດຂາວໆ ພີ່ນ້ອງເອີຍ. ເຮົາບໍ່ໄດ້ລ້າງ ມັນບານ ເນາະ. ບໍ່ເປັນຫຍັງ. ນີ້ມັນຄາກະດິນນີ້ອ່ອນແລ້ວ. ໂອ້ ຄັນເຮົາລ້າງມັນແຂງບໍ່? ໂດຍ. ຄັນປະໄວ້ຄາດິນແນວນີ້ມັນອ່ອນ. ອ່ອນ. ໂອ້ ໜໍ່ໄມ້ໄລ່ ຕົ້ມກິນກັບປົ່ນກົບນ້ອຍ ໂອ້ ຄັກເລີຍນີ້ພີ່ນ້ອງເອີຍ. ເຄີຍກິນຢູ່ບໍ່ກົບ? ເຄີຍຢູ່. ເຄີຍຢູ່ເນາະ. ກິນຄືກັນເນາະ ເຈົ້າກັນເນາະ. ໂດຍ. ຢ້ານວ່າບໍ່ໄດ້ກິນ. ກິນ. ງາມດີເນາະ. ໂຕນີ້ເຈົ້າໄປຫານີ້ເນາະ? ໂດຍ. ໄປແຕ່ຈັກໂມງອັນນີ້ນະ? ມັນ 6 ໂມງ. ໄປກັບໃຜ? ແມ່. ໄປກັບແມ່. ໂດຍ. ແຕ່ແມ່ນະໄປຫາໂຕນັ້ນ. ໂດຍ. ເຈົ້ານະຫາໂຕນີ້. ໂດຍ. ໜໍ່ໄມ້ໄລ່ລະໝົດເຂົາເອົາ. ໜໍ່ໄມ້ໄລ່ລະເບິດເພິ່ນເອົາ. ໂດຍ. ໜໍ່ໄມ້ອັນນີ້ເດ້ຊະ? ໜໍ່ໄມ້ນີ້ລະເຂົາເອົາລະ. ມີແຕ່ໝ່ອງເຂົາເອົາເບິດເລີຍ. ເຂົາເອົາໝົດເລີຍ. ເອົາຂາຍໝົດ. ຂາຍເປັນປອກໝົດ. ໂດຍ ເອົາ ທາງບໍ່ໄລກະສະແດງຄວາມດີໃຈນຳເດີເນາະ ທີ່ທາງນ້ອງເພິ່ນຊິໄດ້ເຮືອນໄດ້ຊານເນາະ. ອີກບໍ່ດົນດອກຄວາມຝັນເນາະ. ຊິໄດ້ຢູ່ເຮືອນຫຼັງໃໝ່ໆຄືໝູ່ແລ້ວລະ. ໃກ້ແລ້ວລະ ຄວາມຝັນໃກ້ເປັນຈິງແລ້ວລະ. ອ້າວ ກໍນັ່ງຫຼັງກໍຝັນຕະຫຼອດ. ຝັນຕະຫຼອດບໍ່? ຮະ? ໂດຍ. ຝັນຢາກໄດ້ເຮືອນບໍ່? ໂດຍ. ຈັກຈິງຈັກເລື່ອງແລ້ວນະ ຂ້ອຍກໍບໍ່ຮູ້ຄືກັນ. ຍັງບໍ່ຮູ້ເລີຍວ່າ ອັນທີ່ເພິ່ນມາແຈ້ງ ຍັງບໍ່ຮູ້ວ່າຕົວເອງຊິໄດ້ເຮືອນເລີຍບໍ່ນີ້? ໂດຍ. ໄດ້ລະ ແຕ່ວ່າບໍ່ຮູ້ວ່າຊິໄວຫຼືຊ້າເທົ່ານັ້ນແຫຼະນ້ອງເອີຍ. ແຕ່ວ່າຕອນນີ້ມີງົບມາແລ້ວ ເປັນໄມ້ເປັນຫຍັງ ມີມາແລ້ວເນາະພີ່ນ້ອງເອີຍ. ເຫັນທາງບ່າວໄລກໍເບິ່ງຄລິບທາງບ່າວຈັນຄ່າວໆຢູ່ເນາະ ແຕ່ວ່າຢາກຖາມນ້ອງເພິ່ນຫັ້ນນະ ວ່ານ້ອງເພິ່ນຮູ້ບໍ່ຫັ້ນນະ. ແຕ່ວ່າກໍມີງົບຢູ່ 20 ປາຍລ້ານນັ້ນແຫຼະເນາະພີ່ນ້ອງ ມາທາງບ່າວຈັນເພິ່ນເນາະ. ສຳລັບເຂດຂອງນ້ອງລັງເພິ່ນເນາະພີ່ນ້ອງເອີຍ. ຢູ່ບ້ານ ສາມຫາ ສາມຫາເນາະ. ໂດຍ. ກໍໃກ້ໆກັບດິນໝ່ອງທີ່ທາງບ່າວຈັນເພິ່ນຊື້ໄວ້ເຮັດສູນຂອງທີມງານນີ້ແຫຼະພີ່ນ້ອງເອີຍ. ຢູ່ໃກ້ໆກັນນີ້ແຫຼະ ຢູ່ຕິດກັນ ຟາກເຮືອນນ້ອງຫົວຫຍອງນີ້ແຫຼະພີ່ນ້ອງເອີຍ. ເອົາ ດີໃຈນຳເດີ. ຄົນໃດຜູ້ນີ້ຍັງບໍ່ທັນ ອັນເຈົ້າຂອງຜູ້ທີ່ເພິ່ນມາແຈ້ງຂ່າວດີ ຍັງບໍ່ຮູ້ວ່າຕົວເອງຊິໄດ້ເຮືອນເລີຍເນາະ ຕອນນີ້ເນາະ. ໂດຍ. ດີໃຈນຳພີ່ນ້ອງເອີຍ ທາງບ່າວໄລກັນເນາະ. ໄປຊະ ມີແຕ່ວ່າທາງນ້າບ່າວໄປວຽກໄປງານກ່ອນເດີບັດນີ້ເດີ. ໂດຍ. ຢູ່ດີມີແຮງເນາະ. ຖາມອີກແດ່ໜ້ອຍໜຶ່ງ ອາຍຸຈັກປີເຈົ້າ? ບໍ່ຮູ້. ຈັກປີ? ເຮົາປະມານກໍ 13 ແລ້ວ. 13 ບໍ່? ອໍ ສ່ຳກັນກັບນ້ອງໄຊຊະເນາະ. ສ່ຳກັນແຫຼະ. ສ່ຳກັນໄດ້ ທຽບກັນ. ແຕ່ວ່າ ຕອນລຸງເຮີມກໍມາຊ່ອຍນາງງາມກໍຍັງນ້ອຍນັ້ນ. ມັນໄຫ້ຕະຫຼອດ. ໂດຍ. ໄປສະໂປນ ໄຫ້ບໍ່? ຂີ້ໄຫ້ໝໍ້ບໍ່? ໂດຍ. ຮະ? ຄົນຂີ້ໄຫ້ໝໍ້ເນາະ. ລາວຢ່າເມືອ ມັນໄດ້ນອນທັງໂຮງໝໍ. ເອົາ ໂອເຄຊະເນາະ ລະວ່າໄປວຽກໄປງານຕໍ່ກັນເດີ ຢູ່ດີມີແຮງເນາະ. ໄປ ສະບາຍດີເດີ. ສະບາຍດີ. ໂດຍ ມາ ລະວ່າຂໍໄມແດ່. ເອົາ ກໍບໍ່ຄ່ອຍເຂີນກ້ອງປານໃດບັດນີ້ເນາະ ມາຖ່າຍມື້ແລກ. ໂອ້ຍ ພີ່ນ້ອງເອີຍ ຍິ້ມຢ່າງດຽວເນາະ. ໂອເຄຊະເນາະ ພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີ ພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມ. ທາງຊ່ອງບໍ່ໄລເນາະ ສຳລັບຄລິບນີ້ລ່ຳລາແລ້ວ ພີ່ນ້ອງ ສະບາຍດີເດີ.